ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ, ສະມາຄົມໃຫຍ່ຊາວຫວຽດນາມ ແລະ ສະມາຄົມນັກທຸລະກິດຫວຽດນາມ ຈັດການແຂ່ງຂັນສິລະປະມະຫາຊົນ ໃນວົງຄະລາຍາດຫວຽດນາມທີ່ອາໄສຢູ່ລາວ ປະຈຳປີ 2025 ໃນວັນທີ 17 ພຶດສະພາ 2025 ຜ່ານມາ ທີ່ນະຄອນຫຼວງວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງວັນເກີດປະທານໂຮຈິມິງຄົບຮອບ 135 ປີ ແລະ ຊຸກຍູ້ຂະບວນການວັດທະນະທຳສິລະປະໃນວົງຄະລາຍາດຫວຽດນາມຢູ່ລາວ, ໂດຍມີສະຫາຍ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາລັດຖະມົນຕີ, ບັນດາກະຊວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສຳລັບລາຍການແຂ່ງຂັນສິລະປະໃນຄັ້ງນີ້ ໄດ້ຄັດເລືອກເອົາ 16 ລາຍການທີ່ຜ່ານເຂົ້າຮອບ, ຈາກທີ່ມີຜູ້ສະໝັກເຂົ້າແຂ່ງຂັນທັງໝົດ 49 ລາຍການ. ໃນນັ້ນ 16 ລາຍການສະແດງປະກອບມີສີ່ປະເພດຄື ຮ້ອງເພງດ່ຽວ, ຮ້ອງເພງຄູ່, ຮ້ອງເພງລວມໝູ່ ແລະ ການຟ້ອນ. ສຳລັບລາງວັນແຂ່ງຂັນຜູ້ຊະນະເລີດຮ້ອງເພງດ່ຽວ ແມ່ນໄດ້ຮັບເຄື່ອງທີ່ລະນຶກພ້ອມເງິນສົດ 5 ລ້ານກີບ. ປະເພດຮ້ອງເພງຄູ່ ແມ່ນໄດ້ຮັບເຄື່ອງທີ່ລະນຶກພ້ອມເງິນສົດ 6 ລ້ານກີບ, ຮ້ອງເພງລວມໝູ່ ແມ່ນໄດ້ຮັບເຄື່ອງທີ່ລະນຶກພ້ອມເງິນສົດ 8 ລ້ານກີບ ແລະ ປະເພດຟ້ອນ ແມ່ນໄດ້ຮັບເຄື່ອງທີ່ລະນຶກພ້ອມເງິນສົດ 6 ລ້ານກີບ. ສະຫາຍ ຫງຽນ ມິກເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ການແຂ່ງຂັນໃນຄັ້ງນີ້ ເຮັດໃຫ້ສະມາຄົມຫວຽດນາມທີ່ອາໄສຢູ່ລາວ ໄດ້ພ້ອມກັນຫວນຄືນບຸນຄຸນ ບັນດາປະກອບສ່ວນອັນຍິ່ງໃຫຍ່ຂອງປະທານໂຮຈິມິງ, ປຸກລະດົມຄວາມຮັກບ້ານເກີດເມືອງນອນ, ຮັດແໜ້ນນ້ຳໃຈສາມັກຄີລະຫວ່າງສອງຊາດລາວ-ຫວຽດນາມ ແມ່ນກິດຈະກຳທີ່ມີຄວາມໝາຍທີ່ສຸດ, ປຽບເໝືອນດັ່ງດອກໄມ້ທີ່ສົດໃສ, ໂດດເດັ່ນຂອງວົງຄະລາຍາດຫວຽດນາມທີ່ອາໄສຢູ່ລາວ, ປະກອບເຂົ້າໃນສວນດອກໄມ້ຂອງທົ່ວປວງຊົນທັງຊາດຫວຽດນາມ, ມອບແດ່ປະທານໂຮຈິມິງທີ່ແສນເຄົາລົບຮັກ.